ສະບາຍດີ ນ້ອງຊື່ຄຳເກັ່ງ ສິນທະສອນ ມາຈາກຫຼວງພະບາງ. ໄປເບິ່ງໂສມໜ້າ ແລະກໍໄປເບິ່ງບົດສຳພາດຂອງທາງດ້ານເບີ 8 ຂອງທີມມະຫາວິທະຍາໄລລາວ ກໍຄືທາງດ້ານຄຳເກັ່ງ ສິນທະສອນເນາະ ຈາກຫຼວງພະບາງເນາະ ທີ່ວ່າກະຊາກລາກເລື່ອຍສອງສາມຄົນ ຫຼົບຫຼີກສອງສາມຄົນ ກ່ອນຍິງເຂົ້າໄປຢ່າງສຸດສວຍກັນເລີຍເນາະ ໃນນັດຊິງຊະນະເລີດ ນັດທີ່ພົບກັບທີມເຈົ້າພາບຫວຽດນາມ ກໍຄືມະຫາວິທະຍາໄລແທງຮວານະ. ຫຼາຍຄົນກໍອາດຈະເຫັນໄປ ເຊິ່ງວ່າລ່າສຸດເພິ່ນກໍໄດ້ເດີນທາງມາຮອດ ສປປ ລາວ ກັນເປັນທີ່ຮຽບຮ້ອຍກັນແລ້ວເນາະ ແລະເພິ່ນກໍມີການໃຫ້ສຳພາດເຖິງຄວາມຮູ້ສຶກ. ດຽວເຮົາໄປເບິ່ງນຳກັນເລີຍເນາະ ກ່ອນທີ່ວ່າຈະໄປປິດທ້າຍກັນທີ່ບັນຍາກາດການເດີນທາງຂອງຄະນະນຳ ຄະນະນັກກິລາຂອງທີມມະຫາວິທະຍາໄລລາວ ກໍໄດ້ເດີນທາງມາຮອດ ສປປ ລາວ ເຮົາເນາະ ຢູ່ທີ່ສະໜາມບິນວັດໄຕ ໃນຕອນຄ່ຳຂອງວັນທີ 1 ເມສາ 2024 ນະ ກະນຳໂດຍທ່ານນາງ ພູວັນ ສີມະໂນວົງ ຄະນະນຳທີມ ພ້ອມດ້ວຍຄະນະຄູຝຶກນັກກິລາ ເຊິ່ງໃນນັ້ນກະນຳໂດຍໂຄຊຊ້າງເນາະ ອຳໄພວັນ ຈັນທະລາວົງ. ສະບາຍດີ ນ້ອງຊື່ຄຳເກັ່ງ ສິນທະສອນ ມາຈາກຫຼວງພະບາງ. ສຳລັບການທີ່ປະສົບຜົນໃນຄັ້ງນີ້ ມັນກະມີເບື້ອງຫຼັງຫຼາຍຢ່າງເນາະ ກະມີການກຽມພ້ອມທີ່ຊັບຊ້ອນຫຼາຍຢ່າງ ແລ້ວກະມີການກຽມພ້ອມທີ່ດີເນາະ ທັງເຮົາແລ້ວກະໝູ່ຄູ່ເນາະ ຈຶ່ງສາມາດປະສົບຜົນສຳເລັດໄດ້ໃນຄັ້ງນີ້ເນາະ. ແຕ່ກະເປັນທີ່ໜ້າເສຍດາຍເນາະ ທີ່ບໍ່ສາມາດໄດ້ແຊ້ມໄດ້ເນາະ ໄດ້ແຕ່ທີສອງ. ແນ່ນອນເນາະ ເຮົາໄປຕ່າງປະເທດ ຫຼືວ່າໄປຕ່າງຊາດມາ ມັນແນ່ນອນມັນຈະເພີ່ມປະສົບການຫຼາຍຢ່າງ ເຮົາຈະໄດ້ໄປຖອດຖອນບົດຮຽນ ຮຽນຮູ້ສິ່ງໃໝ່ໆທີ່ເຮົາຍັງບໍ່ເຄີຍເຈີ. ໂດຍກໍຈະຝຶກຊ້ອມເປັນປົກກະຕິແຫຼະເນາະ ຮັກສາໂຕເປັນປົກກະຕິ ເພື່ອກຽມພ້ອມໂອກາດເນາະ ເພາະວ່າເຮົາບໍ່ຮູ້ວ່າໂອກາດຈະມາໃນເມື່ອໃດເນາະ ແຕ່ວ່າຖ້າໂອກາດມາເມື່ອໃດກໍຊິເຮັດໃຫ້ເຮົາມີຄວາມກຽມພ້ອມ. ໂດຍໃນປັດຈຸບັນນ້ອງຫຼິ້ນໃຫ້ກັບສະໂມສອນຫຼວງພະບາງ FC ເນາະ ເຊິ່ງແຂ່ງຂັນຢູ່ໃນລາວລີກ 1 ຂອງລາວເນາະ. ອະນາຄົດກໍແນ່ນອນວ່າຢາກມີໂອກາດໄດ້ໄປເຕະໃນລີກຕ່າງຊາດເນາະ ລີກຕ່າງແດນເນາະ. ໂດຍ ແລ້ວກໍສ່ວນສຳຄັນແຫຼະເນາະ ກໍຢາກຂໍຂອບໃຈແຟນບ້ານ ແລ້ວກໍຜູ້ອຸປະຖຳການນຳຕ່າງໆເນາະ ຂອບໃຈທີ່ສະໜັບສະໜູນຈົນມາຮອດຈຸດນີ້ເນາະ. ຄັນບໍ່ມີທຸກທ່ານກໍອາດຈະບໍ່ມີທີມທີ່ມາຮອດຈຸດນີ້ໄດ້ເນາະ. ເອົາ ຂໍຂອບໃຈ. ພິເສດໃນພິທີ ທ່ານ ວັນນາລີ ອ່ອນສະຫວັດ ປະທານບໍລິສັດ LT Show ເນາະ ເພິ່ນກໍໄດ້ມາມອບຄອມພິວເຕີໃຫ້ກັບນັກກິລາຈຳນວນ 19 ຄົນ 19 ໜ່ວຍເນາະ ມູນຄ່າ 100 ລ້ານກີບເນາະ ແລະກະສ່ວນລາຍລະອຽດອື່ນໆ ມື້ອື່ນເນາະ ມື້ຕໍ່ໄປອາດຈະມີການຂຽນລາຍລະອຽດໃຫ້ຕື່ມກັນແລ້ວກັນນະ.